ໄປເຈາະນ້ຳເຈາະໃນເນາະ ເບິ່ງຊ່າງເພິ່ນເຈາະນ້ຳເຈາະໃນ ກໍຖືວ່າສຳເລັດເສັດສິ້ນ ສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວ ໃຫ້ກັບທາງນ້ອງແຕເພິ່ນ. ພຸ້ນແຫຼະ ຫາກໄດ້ຍິນຂ່າວວ່ານ້ອງເພິ່ນຊິມາໄວໆນີ້ແຫຼະພີ່ນ້ອງເນາະ ພຸ້ນແຫຼະ ໜ້າຈະເປັນມື້ອື່ນບໍ່ ມື້ອື່ນເພິ່ນເດີນທາງມາຮອດ ກໍດຽວຊິໃຫ້ເພິ່ນຂອບບຸນຂອບຄຸນເລີຍເນາະພີ່ນ້ອງເນາະ ຈາກທີ່ຮູ້ຫັ້ນນະ ກໍພໍດີແຫຼະ ມັນຄ່ຳມັນມືດແຫຼະ ບໍ່ຈິດກໍຊິບໍ່ໄດ້ໂທຫາກັບທາງນ້ອງເພິ່ນ ໃຫ້ນ້ອງເພິ່ນນອນຊະພີ່ນ້ອງເນາະ ມື້ອື່ນພຸ້ນແຫຼະ ຄັນວ່ານ້ອງເພິ່ນມາ ກໍໃຫ້ນ້ອງເພິ່ນຂອບບຸນຂອບຄຸນງາມໆເລີຍພີ່ນ້ອງເອີຍ. ກະມື້ນີ້ພີ່ນ້ອງເນາະ ກະຊິມາຕອບຄຳຖາມ FC ຄອມເມັນກັນເຂົ້າມາຫຼາຍໆ ຫຼາຍ ຫຼາຍອີ່ຫຼີພີ່ນ້ອງເອີຍ ກໍຂອບບຸນຂອບຄຸນ FC ຫຼາຍໆ ທີ່ໃຫ້ຄວາມສົນໃຈເນາະ ໃຫ້ຄຳແນະນຳມານຳແດ່ ແລະກະສິ່ງທີ່ຂາດບໍ່ໄດ້ກະຂໍຂອບບຸນຂອບຄຸນທາງແມ່ເນາະ ແມ່ໃຈດີ ທີ່ໃຫ້ກັບທາງບໍ່ຈິດເປັນສະພານບຸນໃຫ້ເນາະ. ຂໍໃຫ້ຢູ່ດີມີແຮງເດີແມ່ເດີ ຢູ່ດີມີແຮງ ລ່ຳໆລວຍໆເດີແມ່ເອີຍ. ແລະກະ FC ເພິ່ນຄອມເມັນກັນເຂົ້າມາວ່າ ອ້າຍ ບໍ່ຈິດເອີຍເນາະ ເປັນຫຍັງຄືບໍ່ເຫັນອັນນ່າ ເທພື້ນແດ່ວ່າຊັ້ນ ເທພື້ນອັນນ່າ ນ້ຳເນາະ ອັນທີ່ວ່າເຮົາທັງຫັ້ນແຫຼະ ມັນກະແຮງຢູ່ດອກພີ່ນ້ອງເອີຍເນາະ ແຮງໆ ຄືບໍ່ເທແດ່ບໍ່ຈິດວ່າຊັ້ນ ມັນຈັ່ງບໍ່ເປື້ອນເນາະ ເວລາເຮົາຫຍຸ້ມຂຶ້ນມາ ຫຼືວ່າໃຊ້ ຫຼືວ່າອາບ ມັນຈັ່ງອັນນ່າ ບໍ່ເປື້ອນ. ກະເຂົ້າໃຈພີ່ນ້ອງເນາະ ຕາມ FC ເພິ່ນບອກມາ ກະດຽວບໍ່ຈິດອະທິບາຍໜ້ອຍໜຶ່ງ ກະໃນອະນາຄົດຕໍ່ໄປເນາະພີ່ນ້ອງເນາະ ກະວ່າຢາກເທຢູ່ເນາະ ຢາກເທໃຫ້ກັບທາງອັນນ່າ ນ້ອງເພິ່ນຢູ່. ພີ່ນ້ອງເອີຍ ພົບພໍ້ກັບບໍ່ຈິດຄືເກົ່າພີ່ນ້ອງເນາະ ຢູ່ໃນເວລາ 21 ໂມງ 21 ໂມງເດີພີ່ນ້ອງເດີເນາະ ຫຼືວ່າ 3 ທຸ່ມບໍ່ ເຮີ້ຍ ແມ່ນແຫຼະເນາະພີ່ນ້ອງເນາະ ແມ່ນແລ້ວ ແມ່ນແລ້ວ 8 ໂມງ 9 ໂມງນະ ປະມານ 9 ໂມງນີ້ແຫຼະພີ່ນ້ອງເອີຍເນາະ 9 ໂມງແລງ ກິນເຂົ້າກິນນ້ຳຫາກະຢາມື້ກີ້ນີ້ເນາະ ທາງບໍ່ຈິດກະໄດ້ ມື້ນີ້ມາຮອດຄ່ຳແດ່ພີ່ນ້ອງເນາະ ເພື່ອມາຮອດເຮືອນຮອດຊານ ພໍດີເດີນທາງມາແຕ່ເບິ່ງທາງຊ່າງເພິ່ນເຈາະນ້ຳເຈາະໃນຫັ້ນແຫຼະພີ່ນ້ອງເນາະ ໃຫ້ກັບທາງນ້ອງແຕ. ເອົາ ຢູ່ດີມີແຮງພີ່ນ້ອງ FC ທຸກໆທ່ານ ທັກທາຍສະບາຍດີອີກເທື່ອເດີພີ່ນ້ອງເດີ. ມື້ວັນພຸດເນາະ ມື້ອື່ນເປັນວັນພະລືຫັດສະບໍດີ ລົງຂາຍຕະຫຼາດນັດຕອນເຊົ້າກ່ອນເນາະ ຈັ່ງຊິໄດ້ອອກໄປເຮັດວຽກເຮັດງານພີ່ນ້ອງເອີຍ. ພໍດີຫ້ອງບໍ່ຈິດເນາະ ບໍ່ຈິດໄດ້ໄປເຈາະນ້ຳເຈາະໃນເນາະ ເບິ່ງຊ່າງເພິ່ນເຈາະນ້ຳເຈາະໃນ ກໍຖືວ່າສຳເລັດເສັດສິ້ນ ສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວ ໃຫ້ກັບທາງນ້ອງແຕເພິ່ນ. ພຸ້ນແຫຼະ ຫາກໄດ້ຍິນຂ່າວວ່ານ້ອງເພິ່ນຊິມາໄວໆນີ້ແຫຼະພີ່ນ້ອງເນາະ ພຸ້ນແຫຼະ ໜ້າຈະເປັນມື້ອື່ນບໍ່ ມື້ອື່ນເພິ່ນເດີນທາງມາຮອດ ກໍດຽວຊິໃຫ້ເພິ່ນຂອບບຸນຂອບຄຸນເລີຍເນາະພີ່ນ້ອງເນາະ ຈາກທີ່ຮູ້ຫັ້ນນະ ກໍພໍດີແຫຼະ ມັນຄ່ຳມັນມືດແຫຼະ ບໍ່ຈິດກໍຊິບໍ່ໄດ້ໂທຫາກັບທາງນ້ອງເພິ່ນ ໃຫ້ນ້ອງເພິ່ນນອນຊະພີ່ນ້ອງເນາະ ມື້ອື່ນພຸ້ນແຫຼະ ຄັນວ່ານ້ອງເພິ່ນມາ ກໍໃຫ້ນ້ອງເພິ່ນຂອບບຸນຂອບຄຸນງາມໆເລີຍພີ່ນ້ອງເອີຍ. ກະມື້ນີ້ພີ່ນ້ອງເນາະ ກະຊິມາຕອບຄຳຖາມ FC ຄອມເມັນກັນເຂົ້າມາຫຼາຍໆ ຫຼາຍ ຫຼາຍອີ່ຫຼີພີ່ນ້ອງເອີຍ ກໍຂອບບຸນຂອບຄຸນ FC ຫຼາຍໆ ທີ່ໃຫ້ຄວາມສົນໃຈເນາະ ໃຫ້ຄຳແນະນຳມານຳແດ່ ແລະກະສິ່ງທີ່ຂາດບໍ່ໄດ້ກະຂໍຂອບບຸນຂອບຄຸນທາງແມ່ເນາະ ແມ່ໃຈດີ ທີ່ໃຫ້ກັບທາງບໍ່ຈິດເປັນສະພານບຸນໃຫ້ເນາະ. ຂໍໃຫ້ຢູ່ດີມີແຮງເດີແມ່ເດີ ຢູ່ດີມີແຮງ ລ່ຳໆລວຍໆເດີແມ່ເອີຍ ຄິດການສິ່ງໃດຂໍໃຫ້ໄດ້ດັ່ງໃຈປາດຖະໜາເນາະ ຄິດເງິນຂໍໃຫ້ໄດ້ເງິນ ຄິດຄຳຂໍໃຫ້ໄດ້ຄຳ ຂໍໃຫ້ມີແຕ່ໂຊກມີແຕ່ລາບ ສິ່ງດີໆຫຼັ່ງໄຫຼເຂົ້າມາເທມາ ອັນໃດທີ່ວ່າດີເນາະ ຂໍໃຫ້ພົບ ຂໍໃຫ້ພໍ້ເນາະ. ສ ສາທຸ ອາຍຸໝັ້ນຂວັນຍືນເນາະ. ແລະກະ FC ເພິ່ນຄອມເມັນກັນເຂົ້າມາວ່າ ອ້າຍ ບ່າວຈິດເອີຍເນາະ ເປັນຫຍັງຄືບໍ່ເຫັນອັນນ່າ ເທພື້ນແດ່ວ່າຊັ້ນ ເທພື້ນອັນນ່າ ນ້ຳເນາະ ອັນທີ່ວ່າເຮົາທັງຫັ້ນແຫຼະ ມັນກະແຮງຢູ່ດອກພີ່ນ້ອງເອີຍເນາະ ແຮງ ແຮງ ຄືບໍ່ເທແດ່ບ່າວຈິດວ່າຊັ້ນ ມັນຈັ່ງບໍ່ເປື້ອນເນາະ ເວລາເຮົາຫຍຸ້ມຂຶ້ນມາ ຫຼືວ່າໃຊ້ ຫຼືວ່າອາບ ມັນຈັ່ງອັນນ່າ ບໍ່ເປື້ອນ. ກະເຂົ້າໃຈພີ່ນ້ອງເນາະ ຕາມ FC ເພິ່ນບອກມາ ກະດຽວບ່າວຈິດອະທິບາຍໜ້ອຍໜຶ່ງ ກະໃນອະນາຄົດຕໍ່ໄປເນາະພີ່ນ້ອງເນາະ ກະວ່າຢາກເທຢູ່ເນາະ ຢາກເທໃຫ້ກັບທາງອັນນ່າ ນ້ອງເພິ່ນຢູ່ ດຽວເຮົາມີປູນກ່ອນເນາະ ມີປູນ ມີແຮ່ ມີຊາຍກ່ອນພີ່ນ້ອງເນາະ ເຮົາຈັ່ງວ່າ ສ່ວນປູນທີ່ວ່າຢູ່ນຳໃຕ້ລ່າງນະ ເຮົາກໍບໍ່ຮູ້ວ່າເປັນປູນຂອງໃຜແບບໃດເນາະພີ່ນ້ອງເນາະ. ເຮົາກໍບໍ່ຮູ້ວ່າທາງທີມງານໝູ່ຄູ່ເພິ່ນເນາະ ເພິ່ນຊິໄວ້ເຮັດຫຍັງນຳແດ່ ເຮົາກໍບໍ່ສາມາດຊິມາໃຊ້ໂດຍພາລະການເນາະ ບໍ່ໄດ້ພີ່ນ້ອງເນາະ. ມີແຕ່ວ່າເຮົາຍັງເຮັດຫ້ອງນ້ຳຢູ່ເນາະ ດຽວຈາກນັ້ນເນາະ ເຮົາກໍຊິອັນນ່າ ໃຫ້ທາງ ຫຼືວ່າຈັ່ງໃດ ເຮົາກໍຊິເທໃຫ້ເນາະພີ່ນ້ອງເນາະ. ສະນັ້ນບໍ່ເຖິງມືຊ່າງກໍໄດ້ດອກ ອັນນ່າ ດຽວອັນນ່າ ຄ່ອຍພາກັນເຮັດກໍໄດ້. ອັນນີ້ກໍອະທິບາຍໃຫ້ກັບ FC ກ່ອນ ເພາະວ່າມັນຍັງບໍ່ໄດ້ເລິກປານໃດ ດຽວຊິເອົາລົງເລີຍ ຢ້ານເພື່ອຂ້າມໄປຮອດມື້ອື່ນນີ້ ດຽວ FC ເພິ່ນຊິຄອມເມັນກັນເຂົ້າມາຫຼາຍໆໆ ແລ້ວຊິເຂົ້າໃຈກັນຄົນລະແບບ. ມີແຕ່ຍັງຊິເທໃຫ້ຢູ່ເດີພີ່ນ້ອງເດີເນາະ ລໍອຸປະກອນຂອງເຮົາກ່ອນເນາະ. ທັງທີ່ FC ກໍໜ້າຈະໄດ້ຢູ່ນະ ບ່າວຈິດກໍອັນນັ້ນຢູ່ ກໍພຸ້ນແຫຼະພີ່ນ້ອງເນາະ. ສ່ວນຖ້າເຮົາໄດ້ເວົ້າໄດ້ວ່າກ່ອນ ເຮົາຈຶ່ງເອົາມາເນາະ ເຮົາກໍບໍ່ຈັກພີ່ນ້ອງເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນຊິໃຫ້ແບບໃດ ເຮົາກໍບໍ່ຈັກ. ມີແຕ່ຕໍ່ໄປເຮົາເຮັດໃຫ້ເດີພີ່ນ້ອງເດີເນາະ. ຂອບອົກຂອບໃຈຫຼາຍໆ FC ຄອມເມັນກັນເຂົ້າມາ ເພາະວ່າແນະນຳເນາະ. ອັນນີ້ບໍ່ຈິດບໍ່ຕິ ເພາະວ່າ FC ບໍ່ຈິດກໍຢາກໃຫ້ FC ກໍອັນນ່າ ເຂົ້າໃຈຄືກັນ ກໍເລີຍອອກມາເວົ້າກ່ອນເນາະພີ່ນ້ອງເນາະ. ຢ້ານ FC ອັນນ່າ ເຂົ້າໃຈຄົນລະແບບວ່າຊັ້ນນະພີ່ນ້ອງເອີຍ. ແລ້ວກະມັນເປັນຫຍັງບໍ່ຈິດເນາະ ຄືນ້ຳແດງແທ້ເນາະ ນ້ຳແດງ ມັນເປັນເລື່ອງປົກກະຕິເດີພີ່ນ້ອງເດີເນາະ ເປັນເລື່ອງປົກກະຕິຂອງການເຈາະນ້ຳໃໝ່ເນາະ ມັນກະຈະເປັນແບບນັ້ນແຫຼະພີ່ນ້ອງເອີຍ. ມັນບໍ່ຄືເຮົາເຈາະຢູ່ແຖວບ້ານເດ້ ແຖວບ້ານນະ ເຮືອນນີ້ເນາະ ເຮືອນນີ້ມາ ເຂົາເຈົ້າມາເຈາະຢູ່ນີ້ ແລ້ວເຂົາເຈົ້າມີນ້ຳເນາະ ເປັ່ງໃສ່ເນາະ ເປັ່ງໃສ່ໄຫຼອອກຮຽບຮ້ອຍ. ບາດນີ້ເຮົາໃສ່ໄດ ບາດນີ້ໃສ່ໄດແລ້ວເຮົາເປັ່ງ ເຮົາເປັ່ງໄດນະ ອອກຈົນເບິດເນາະ. ອັນນີ້ເຮົາເປັນຫຍຸ້ມນະ ມັນຍັງບໍ່ເບິດເດ້ພີ່ນ້ອງເນາະ ມັນຍັງບໍ່ເບິດນະ ຄວາມຂຸ້ນອອກມາເນາະ. ພຸ້ນແຫຼະ ປະມານອາທິດໜຶ່ງເນາະ ຈາກທີ່ທາງບໍ່ຈິດນີ້ ຈາກທີ່ບໍ່ຈິດເຄີຍເນາະ ເຄີຍຢູ່ນາສອງບ່ອນ ມີແຕ່ປະມານອາທິດໜຶ່ງ ກໍມາເຮົາຫຍຸ້ມເລື້ອຍ ຫຍຸ້ມເດິງ ຫຍຸ້ມເລື້ອຍ ຫຍຸ້ມເດິງ ມັນກໍບໍ່ຮອດອາທິດໜຶ່ງດອກ ມັນກໍໃສພີ່ນ້ອງເອີຍ. ບາດນີ້ເລີ່ມໃສເດີພີ່ນ້ອງເດີ. ອັນນີ້ບໍ່ຫ່ວງເນາະພີ່ນ້ອງເນາະ FC ຫາຍຫ່ວງໄດ້ເລີຍ ມັນຊິໃສຂຶ້ນມາເອງດອກ ໃນເລື່ອງຈຸດນີ້ນະພີ່ນ້ອງເອີຍ. ມີແຕ່ຕໍ່ໄປກະຊິເບິ່ງເນາະ ໃນເລື່ອງປະເພດພວກຫ້ອງນ້ຳຫ້ອງໃນແດ່ຫັ້ນແຫຼະ. ບາດນີ້ກະສຳເລັດເສັດສິ້ນແລ້ວພີ່ນ້ອງເນາະ ປະເພດພວກນ້ຳພວກໃນກະ ມື້ນີ້ກະມາອະທິບາຍໃຫ້ກັບ FC ໄດ້ເບິ່ງໄດ້ຊົມ. ແລ້ວກະໃນເລື່ອງປະເພດພວກຈັ່ງໃດກໍພີ່ນ້ອງເອີຍເນາະ ວ່າຈັ່ງໃດ ຫຼັງຄົງຫຼັງຄາ FC ຄອມເມັນກັນມາ ກໍເບິ່ງກັນກ່ອນພີ່ນ້ອງເນາະ ວ່າເຮົາຊິເຮັດແບບໃດ. ຄຳວ່າປະເພດພວກອັນນ່າ ເຮົາຊິອາບຢູ່ຫັ້ນບໍ່ ຫຼືວ່າ ກໍໄດ້ຄືກັນພີ່ນ້ອງເນາະ ກໍໄດ້ຄືກັນ. ເຮົາເຮັດບໍ່ໃຫຍ່ ພໍໄດ້ປຸກອັນນ່າ ນັ້ນໄວ້ກໍດີຄືກັນເນາະ. ກໍມາເຮົາມີເຮົາເຮັດກໍໄດ້ຄືກັນ ບໍ່ຍາກດອກໂຕນີ້ນະ. ດຽວເຮົາເບິ່ງໄປເລື້ອຍໆ ພີ່ນ້ອງເນາະ. ອັນນີ້ຄື FC ຄອມເມັນກັນເຂົ້າມາໄດ້ຫຼາຍ ເຮົາກໍພຸ້ນແຫຼະ ເລື່ອງຂອງໃນອະນາຄົດເນາະ ເຮົາວາງແຜນໄວ້ ແລ້ວກະຕໍ່ໄປກະດຽວມັນກະຕາມມາພີ່ນ້ອງເນາະ. ຊິເປັນຈັ່ງໃດກະໄດ້ ມີແຕ່ວ່າສິ່ງທີ່ແນ່ນອນ ຄືນ້ອງແຕໄດ້ໃຊ້ນ້ຳແລ້ວພີ່ນ້ອງເອີຍເນາະ ໄດ້ໃຊ້ນ້ຳແລ້ວ. ດີໃຈພີ່ນ້ອງເນາະ ດີໃຈນຳ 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 ມີແຕ່ຊິໄດ້ບອກກັບທາງຊ່າງແກ້ວເພິ່ນແຫຼະ ດຳເນີນການຕໍ່ເລີຍພີ່ນ້ອງເນາະ ກະພຸ້ນແຫຼະ ຄັນວ່າໃຫ້ທາງຊ່າງແກ້ວເພິ່ນຂຸດກ່ອນ ເລື່ອງງົບປະມານນີ້ເຮົາບໍ່ຟ້າວຊື້ດອກພີ່ນ້ອງເນາະ ເພາະວ່າໃນເລື່ອງງົບປະມານແມ່ລາວຝາກມານີ້ກະຄືວ່າແຫຼະພີ່ນ້ອງເນາະ ເຮົາຈ້າງຄ່າຊ່າງແດ່ ຈ້າງນ້ຳແດ່ ແລ້ວກະຈ້າງ ອັນນ່າ ຊື້ຢູ່ຊື້ກິນເນາະ ມາໃຫ້ກັບທາງຊ່າງເພິ່ນນຳແດ່ ແລ້ວກະກັນໄປກັນມາເຮົາແດ່ພີ່ນ້ອງເນາະ ມັນກະຍັງເຫຼືອບໍ່ຫຼາຍແຫຼະ ເຮົາຊິໄປຊື້ ອັນນ່າ ໂຕອື່ນເນາະ ເຮົາຊິໄປຊື້ໂຕອື່ນນະ ຢ້ານມັນກະຍັງບໍ່ທົ່ວບໍ່ເຖິງໃນເລື່ອງອຸປະກອນກະໄດ້ ມີແຕ່ວ່າຄັນວ່າດຳເນີນການຕໍ່ກະຢ້ານ ອັນນ່າ ໃຫ້ກັບທາງນ້ອງໆເພິ່ນມາຂຸດກ່ອນ ໂຕນີ້ກະໄດ້ເດີພີ່ນ້ອງເດີ. ອັນນີ້ກໍລໍຟັງຄຳຕອບຈາກທາງແມ່ເພິ່ນຄືກັນນັ້ນແຫຼະ ວ່າຊິເອົາຈັ່ງໃດດີຫັ້ນນະ. ແຕ່ວ່າສິ່ງທີ່ຊົວນີ້ຄືທາງແມ່ເພິ່ນບອກວ່າໃຫ້ມາຂຸດໄດ້ເລີຍເນາະ ເຮົາກໍຊິບອກກັບທາງນ້ອງໆມາຈັດການຕາມນັ້ນ. ມີແຕ່ສຳລັບທາງນ້ອງໆເພິ່ນກະ ຄັນວ່າມາກະ ດຽວເງິນກະຊິໄດ້ຊື້ແຕ່ນ້ຳໃນເນາະ ມາໃຫ້ນ້ອງເພິ່ນພໍໄດ້ກິນເຢັນໆເນາະ ກະຊິແບບນີ້ຫັ້ນນະ. ໃນເລື່ອງອຸປະກອນກະຈັ່ງວ່າກັນອີກເທື່ອພີ່ນ້ອງເອີຍ. ກະບັດທີນີ້ເນາະພີ່ນ້ອງເນາະ ລໍລຸ້ນກັນບັດນີ້ກະໄດ້ວ່າຊິອອກມາແບບໃດ. ເລື່ອງນ້ຳເລື່ອງໃນນະ ເຮົາເຫັນຜົນມັນອອກມາແລ້ວ ຖືວ່າແຮງເນາະ ຖືວ່າແຮງ ຖືວ່າຕາມເນາະ ຕາມທີ່ເຮົາມັກເລີຍ ຕາມທີ່ເຮົາມັກ. ຮຶບ ມາ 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 ແພນດ້າ ພີ່ນ້ອງເອີຍເນາະ ໝາແພນດ້າ ນ້ອງບັກຊ້າງເດ້ນີ້ ນ້ອງບັກຊ້າງ ອັນນ່າ ໝາແມ່ອຸສາ ແມ່ດຽວກັນພີ່ນ້ອງເນາະ ແຕ່ເປັນຕົວແມ່ຕົວນີ້ ກໍຊື່ແພນດ້າເພິ່ນນະ. ໝາແພນດ້າ ຍິ້ມດູແພນດ້າ ຍິ້ມ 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 ຍິ້ມເນາະ ໝາແພນດ້າ ໝາແພນດ້າ ເຊາະ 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 ຕິດເດ້ພີ່ນ້ອງເນາະ ຕິດບໍ່ຈິດນີ້ເນາະ ຕິດແທ້ໆ ຕິດແທ້ຕິດວ່າ ມາຍຸຍໆ ມາແຕ່ເຮືອນແມ່ຕູ້ລຳພັນ ລາວເອົາໃຫ້ສອງໂຕ ແຕ່ວ່າໂຕໜຶ່ງມັນບໍ່ຢູ່ນຳ ມັນໄປແລ້ວ ໂຕຂາວເນາະ. ແພນດ້າ ແພນດ້າ ເອົາ ໄປຊະ ຄັນຊິໄປກະໄປບໍ່? ບໍ່ໄປເດ້ພີ່ນ້ອງເອີຍເນາະ. ມີແຕ່ລຸ້ນໄປເດີພີ່ນ້ອງເດີເນາະ ຫາກນ້ອງເພິ່ນຊິໄດ້ມາຢູ່ເນາະ ນ້ອງເພິ່ນຊິໄດ້ມາ ທາງບໍ່ຈິດກະ ດຽວນ້ອງເພິ່ນມາຊິໃຫ້ເພິ່ນຂອບບຸນຂອບຄຸນທາງແມ່ລາວ ສົມກັບທາງແມ່ລາວຢາກຊົດຊ່ວຍເນາະ. ສົມກັບທາງແມ່ລາວຊົດຊ່ວຍຫັ້ນແຫຼະ ເຮົາກະຂອບບຸນຂອບຄຸນສົມກັບເຮົາຢາກໄດ້ເນາະ ເຮົາຢາກໄດ້ ຖືວ່າຄົບເດ້ພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ ຖືວ່າໂອເຄ ຖືວ່າບຸນວາສະໜານ້ອງເພິ່ນມີເນາະ ຕາມຈຸດປະສົງເລີຍ. ຮະ ປິດບໍ່? ຈັກໜ້ອຍ ຈັກໜ້ອຍເຮົາປິດ ດຽວເຮົາຄຸຍກັບ ອັນນ່າ ພໍ່ແມ່ພີ່ນ້ອງ FC ກ່ອນ. ອັນນັ້ນແຫຼະ ຍັງຮ້ານໂຕເກົ່າ ດຽວ ມີຫຍັງນະບໍ່? ຮ້ານໂຕເກົ່າເນາະ ປິດຮ້ານໂຕເກົ່າ ດຽວຊິປິດຮ້ານໂຕເກົ່າ. ຢ່າເຫົ່າ ນັ້ນແຫຼະພີ່ນ້ອງເອີຍ ເພາະວ່າມັນດຶກເດ້ ໃຜກະປິດຮ້ານ ໃຜກະປິດເບິດສູ່ຜູ້ສູ່ຄົນແລ້ວ ມີແຕ່ຊິປິດຮ້ານແລ້ວກະພັກຜ່ອນ. ເລື່ອງນ້ອງແຕນີ້ກະ ດຽວຖ້ານ້ອງເພິ່ນມາ ຖ້ານ້ອງເພິ່ນມາແລ້ວເຮົາກະຈັ່ງ ພີ່ນ້ອງ ຂອບຄຸນ ຂອບຄຸນເນາະ ພີ່ນ້ອງເນາະ. ມື້ນີ້ເຮົາໄປຫັ້ນເບິດມື້ ມື້ນີ້ FC ເພິ່ນກະລຸ້ນເບິດມື້ ຖືວ່າ ໂອ້ ເນາະ ໂອເຄແຫຼະພີ່ນ້ອງເນາະ FC ເພິ່ນກະເອົາໃຈຊ່ອຍ ເພິ່ນກະລຸ້ນຢູ່ວ່າ ໂອ້ ນ້ຳເຈາະອອກມານີ້ມັນຊິແຮງບໍ່ເນາະ ມັນຊິແຮງບໍ່ເນາະ ນ້ຳໄຫຼແຮງບໍ່ ຢ້ານມັນເປັນແບບເກົ່າ. ໂຕເກົ່ານະກະມີພີ່ນ້ອງເນາະ ໂຕເກົ່ານະກະມີ ແຕ່ວ່າເປັນນ້ຳສ ທາງພູເກົ່າເນາະ ເຂົາເຈົ້າວ່າ ເຂົາເຈົ້າອັດທໍ່ກັນເຈື່ອນບໍ່ໂອເຄແຫຼະ ເຮົາຫຍຸ້ມສ່ຳໃດສ່ຳໜຶ່ງແລ້ວນ້ຳຂຸດມັນອອກມາ ແລ້ວເຮັດໃຫ້ນ້ຳມັນຂຸ້ນ ແລ້ວກໍນ້ຳມັນກໍໜ້ອຍ ກໍຄືວ່າແນ່ເນາະ ຊັ້ນມັນກໍບໍ່ໄດ້ໃໝ່ແຫຼະພີ່ນ້ອງເອີຍເນາະ ມັນຈັ່ງເປັນແນວນັ້ນ. ອັນນີ້ 30 ແມັດເນາະ ກໍຟັງເບິ່ງວ່າມັນເປັນຈັ່ງໃດ ເຮົາກໍຈັ່ງວ່າກັນອີກເທື່ອແຫຼະ. ອັນນີ້ຮູ້ສຶກວ່າໂອເຄເດ້ ທີ່ຜ່ານມາກໍມີແຕ່ເພິ່ນນັ້ນແຫຼະ ບໍ່ຈິດ ເບິ່ງນີ້ກໍບໍ່ໄດ້ມີບັນຫາຕາມຫຼັງມາເດ້ ບໍ່ມີບັນຫາຕາມຫຍັງມາ. 30 ແມັດ ເພິ່ນເຮັດເພື່ອໃດເນາະ ເຈາະດົງເດິກເພື່ອໃດ ເຮົາໃຊ້ໄດ້ສະດວກນະ ຢ້ານວ່າເຮົາໃຊ້ງານນັ້ນໃຊ້ງານນີ້ ນ້ຳມັນຈັ່ງນັ້ນເບິດເນາະ ນ້ຳຈັ່ງນັ້ນເບິດພີ່ນ້ອງ. ແຕ່ເຮົາເຈາະຕື້ນ ຢ້ານເຮົາໃຊ້ໄດ້ ມັນນ້ຳບໍ່ທົ່ງບໍ່ທັນເນາະ ກະຊິເປັນແນວນີ້ບໍ່ພີ່ນ້ອງເນາະ ເຫດຜົນກໍໄດ້. ມັນບໍ່ຄືຢູ່ໄຮ່ຢູ່ນາເຮົາເນາະ ຢູ່ໄຮ່ຢູ່ນາເຮົາ ຄືນາບໍ່ຈິດນີ້ 18 ແມັດບໍ່ 18 ແມັດນີ້ນ້ຳຕື້ນເດ້ ນ້ຳຕື້ນ ແຕ່ບໍ່ເຄີຍບຸກຈັກເທື່ອ ແຕ່ວ່າເຮົາຫຍຸ້ມມືນະ ເຮົາຫຍຸ້ມມືພີ່ນ້ອງເອີຍເນາະ ມັນກໍເລີຍບໍ່ເບິດ. ຈະໄດ້ ຄັນວ່າເຮົາໄດ້ໃສ່ໃດເນາະ ໃສ່ໃດບາງເທື່ອທີ່ມັນບໍ່ທັນກໍເປັນໄປໄດ້ ແຕ່ວ່າຊ່າງເພິ່ນຜູ້ເກົ່ານີ້ແຫຼະ ແຕ່ເພິ່ນກໍບອກບໍ່ຈິດຢູ່ວ່າສາມາດໃສ່ໃດໄດ້ເນາະ ສາມາດໃສ່ໃດໄດ້ ຈຶ່ງວ່າ ເອົາ ພຸ້ນແຫຼະ ບັດມີເງິນມີຄຳພຸ້ນແຫຼະ. ດຽວເຮົາຊິປິດເອງຫັ້ນນະ ດຽວຊິປິດເອງ. ສາມີນາເຂົ້າໄປນອນແລ້ວພີ່ນ້ອງເອີຍເນາະ ອາບນ້ຳອາບໃນ ກະຊິໄດ້ປິດຮຸ່ງປິດຮ້ານ ບໍ່ມີເລີຍລູກຄ້າ ບັດນີ້ກໍໄດ້ມີແຕ່ໝາເດີ ເຫົ່າຈັກເຫົ່າໂຮງເຮງຢູ່ແຖວນີ້. ນັ້ນແຫຼະ ມີແຕ່ຄລິບນີ້ກໍບໍ່ຈິດບໍ່ຂໍເວົ້າຫຍັງຫຼາຍພີ່ນ້ອງເນາະ ເວົ້າຄຳເກົ່າຄຳເດີມ ມີແຕ່ຂໍຂອບຄຸນຂອບຄຸນ FC ເນາະ ຫຼາຍໆເນາະ ທີ່ຄອຍໃຫ້ກຳລັງຈິດກຳລັງໃຈເດີ ພໍ່ແມ່ພີ່ນ້ອງເດີເນາະ. ຂໍໃຫ້ FC ພໍ່ແມ່ພີ່ນ້ອງທຸກໆທ່ານເນາະ ຈົ່ງມີແຕ່ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ໂລກໄພໄຂ້ເຈັບຢ່າມາໃກ້ ຢ່າມາບຽດບຽນເນາະ. ພຸ້ນແຫຼະພີ່ນ້ອງ ຕໍ່ໄປຊິເປັນຈັ່ງໃດຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ຄອມເມັນແນະນຳຄືເກົ່າເນາະ ອັນໃດທີ່ບໍ່ຄັກບໍ່ແນ່ ຝາກພໍ່ແມ່ພີ່ນ້ອງ FC ຕິເຕືອນແນະນຳນຳ ເພື່ອມີບາງສິ່ງບາງຢ່າງເຮົາບໍ່ສາມາດຮູ້ເນາະ ແຕ່ວ່າທາງ FC ພໍໄດ້ແນະນຳມາ ເຮົາກໍພໍຕື່ນຕົວຕື່ນຕົວເອງຫັ້ນແຫຼະພີ່ນ້ອງເອີຍ. ກະຂາຍເຄື່ອງຂາຍຂອງທາງມີນາກໍໄດ້ ພໍ່ກັບແມ່ແດ່ກະຄືວ່າແຫຼະພີ່ນ້ອງເນາະ ຕາມພາສາ ຮ້ານເຮົາມັນບໍ່ໄດ້ຢູ່ໃນທຳເລທີ່ແຄມທາງແບບໃຫຍ່ຄືເຂົາ ແຕ່ວ່າພໍໄດ້ແກ້ພີ່ນ້ອງເນາະ ພໍໄດ້ແກ້ຢູ່ ກະເລື້ອຍໆເນາະພີ່ນ້ອງເນາະ ເລື້ອຍໆ ກັບໜຶ່ງຄືຮ້ານບໍ່ຈິດມັນບໍ່ຄືຮ້ານຜູ້ໃດ ຄືແບບວ່າຢູ່ໃນຂົງເຂດນີ້ ບໍ່ຂໍອະນຸຍາດນຳ ກະທາງບໍ່ຈິດແດ່ ທີ່ວ່າໃຫຍ່ແດ່ ແຕ່ວ່າເຄື່ອງຂອງກະເດີນກັນໜ້ອຍໜຶ່ງຫັ້ນແຫຼະ. ມັນມີຊີ້ນໝູນຳ ບໍ່ໄດ້ຈັ່ງວ່າບໍ່ຄືໝູນະ ມີຊີ້ນໝູ ມີຂອງກິນຫັ້ນແຫຼະພີ່ນ້ອງເນາະ ມັນມີລູກຄ້າມາຊື້ແຫຼະ ເຂົາເຈົ້າແວະຊື້ເຄື່ອງຊື້ຂອງນີ້ເລີຍ ຊັ້ນນະພີ່ນ້ອງເນາະ ກະດຶງດູດລູກຄ້າຄົນລະແບບ ບາງຮ້ານກະມີໜຶ່ງ ສອງ ສອງຮ້ານເນາະ ສອງຮ້ານລຽນຕິດນຳນີ້ ຊິໄດ້ເປັນສາມຮ້ານ ກໍວ່າຢູ່ໃນຂົງເຂດນັ້ນກະຊິລາມມາພີ້ ເຂດນັ້ນຊິບໍ່ມີຄົນມາຊື້ ເຂດນັ້ນ ເພາະວ່າລູກຄ້າຫຼາຍ ຮ້ານຄ້າຫຼາຍ ຊິມີມາທາງເຂດນີ້ ໂອ້ ເຂດນີ້ກໍຫຼາຍພີ່ນ້ອງເນາະ ສະເພາະ ຊິວ່າຈັ່ງໃດລະ ວີກນີ້ໄປກະບໍ່ແມ່ນ 50 ກວ່າຫຼັງຄາເຮືອນພຸ້ນໃດ ສະເພາະວິກດຽວເນາະພີ່ນ້ອງເນາະ ວິກດຽວ ມາພີ້ ມາພີ້ ເປັນຈັ່ງໃດນະ? ຄິດວ່ານອນປະກັນແຫຼະເຮີ້ຍ. ໂອ້ຍເນາະ ຄິດວ່າເຂົານອນປະແລ້ວ? ຍັງດອກ. ເອົາ ພີ່ນ້ອງເນາະ ມີແຕ່ເບິ່ງໄປ ການຄ້າຂາຍນີ້ກະເຮັດໄປເລື້ອຍໆ ແລະ ຊິເອົາໄປຂາຍຢູ່ນານຳ ແຕ່ກະຊິເປັນຈັ່ງໃດກໍລໍລຸ້ນລໍຊົມເບິ່ງ. ຍາກແຕ່ຫົນທາງແຫຼະ ຄັນເອົາໄປຂາຍຢູ່ນາກະ ແຕ່ວ່າມັນກະໂອເຄຢູ່. ຄັນເຮົາມີເຄື່ອງມີຂອງກໍຈົນບໍ່ທັນພຸ້ນແຫຼະ ລູກຄ້າມາຊື້ກໍໄດ້. ເພາະສະນັ້ນເຮົາຕ້ອງ ໂອ້ຍເນາະ ຕ້ອງບືນນຳລົດນຳລາພີ່ນ້ອງເນາະ. ຄັນບໍ່ຫາບັດລົດລາໄດ້ແຕ່ຊ່ຳນີ້ພີ່ນ້ອງເນາະ. ໃຊ້ໂທລະສັບເຈົ້າບໍ່ຈິດ? ນີ້ເດ້ ມາຊິຕອບຄອມເມັນນະ. ໂອ້ ຄືເປັນຕາແພງແທ້ເນາະ. ຕອບຄອມເມັນ FC ແດ່ເນາະ ບອກເພິ່ນແດ່ວ່າ ໂອ້ຍ ຍັງຊິໄດ້ເທຢູ່ເດີເນາະ. ມັນຄ່ຳແລ້ວ ມື້ນີ້ກໍໄດ້ວ່າຊັ້ນນະ ບອກເພິ່ນ. ລົດລາພີ່ນ້ອງຍັງຫຼາຍ ບໍ່ຄິດຍັງເປັນໜີ້ຫຼາຍ. ຫຼາຍຄົນຜູ້ເພິ່ນບໍ່ເຂົ້າໃຈກະຄິດວ່າແລ້ວ ບາງຄົນຜູ້ເພິ່ນມີແດ່ກະ ໂອ້ ຊັ້ນແຫຼະ ບໍ່ໃຈລໍ ບໍ່ເກັບເງິນເກັບຄຳ ຊື້ບາດດຽວມາເປັນໜີ້ເປັນສິນ. ບາງຄົນກະດີໃຈນຳ ບາງຄົນກະຢ້ຳເຕີມ ບາງຄົນກະຖາມໄຖ່ ບອກວ່າຍັງຫຼາຍກະຫົວຂວັນໄປນຳກະມີພີ່ນ້ອງເນາະ. ອັນນັ້ນຈຶ່ງວ່າ ມັນກະເປັນພາບຕິດຫູຕິດຕາຢູ່ ກະເພາະສະນັ້ນຈຶ່ງພະຍາຍາມວ່າ ບໍ່ໃຫ້ມັນເປັນຄືເພິ່ນຄິດເນາະ. ຖ້າຫາກເປັນຄືເພິ່ນຄິດນີ້ ໂອ້ຍ ຊ່ຳຊິຫົວພີ່ນ້ອງເອີຍເນາະ ຊ່ຳຊິຫົວແຫຼະ ວ່າມັນມີຄົນຮັກແລະກະຄົນແພງໃດ໋ພີ່ນ້ອງເນາະ. ຫຼາຍຄົນກະຄືກັນໃດ໋ ບໍ່ແມ່ນແຕ່ວ່າຊິມີແຕ່ບໍ່ຈິດໃດ໋. ຫຼາຍຄົນ ທຸກຄົນມັນຕ້ອງມີຄົນຮັກແລະກະຄົນແພງ. ເພາະສະນັ້ນກະບໍ່ຈິດເອງກະຊິເຮັດເນາະ ໃຫ້ມັນໄດ້ຕາມທີ່ວ່າ FC ເພິ່ນຄອມເມັນເຂົ້າມາໃຫ້ກຳລັງໃຈ ວ່າຕ້ອງເຮັດໄດ້ເນາະ ຊິບໍ່ໃຫ້ເປັນຄືເພິ່ນວ່າຜູ້ທີ່ເພິ່ນບໍ່ແພງ ດຽວເພິ່ນຊິຫົວຂວັນເຕີມ. ເວົ້າໄປເວົ້າມາເວົ້າເລື່ອງລົດເລື່ອງລາແຫຼະພີ່ນ້ອງເອີຍເນາະ. ສູ້ໆເນາະ ສູ້ໆ ສູ້ໆ. ອັນນີ້ຈັ່ງວ່າເປັນກຳລັງໃຈໃຫ້. ຄຳວ່າມີໂຄສະນາກໍຢ່າຟ້າວກົດຂ້າມໂຄສະນາເດີພີ່ນ້ອງເດີ. ຢ່າຟ້າວກົດຂ້າມໂຄສະນາ. ມີແຕ່ບໍ່ຈິດກະຊິບຸກກະຊິບືນເນາະ. ເມື່ອຍພີ່ນ້ອງເນາະ ແຕ່ບໍ່ຖອຍເນາະ. ອັນນີ້ກະບອກຕົວເອງຢູ່ ພີ່ນ້ອງເນາະ ສູ້ໆ. ອ້າວເນາະ ລົດລາກໍໄດ້ ໄປພີ່ນ້ອງເນາະ. ສຳລັບຄລິບນີ້ກໍໄດ້ຕິດຕາມຮັບຊົມເບິ່ງໄປນຳກັນ. ສຳລັບຄລິບນີ້ຂໍສະບາຍດີ ສະບາຍດີ. ໂອ້ຍ ມາເລີຍເນາະ ໂອ້ຍ.